ໄປຕໍ່ກັນທີ່ເມືອງສຸຂຸມາ ສະເຫຼີມສະຫຼອງວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີ. ວັນທີ 17 ກໍລະກົດນີ້ ທີ່ສະໂມສອນຂອງເມືອງສຸຂຸມາ ໄດ້ຈັດພິທີສະເຫຼີມສະຫຼອງອົງການຈັດຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີ, ກໍຄືວັນທີ 20 ກໍລະກົດ ປີ 1955 ຫາວັນທີ 20 ກໍລະກົດ ປີ 2026. ໃຫ້ກຽດເຂົ້າຮ່ວມເປັນປະທານຂອງທ່ານປະລິນຍາເອກ ຄຳໄຕ ແກ້ວປະເສີດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ທ່ານນາງ ລັດຕະນະ ດວງດາວ ກຳມະການພັກເມືອງ, ປະທານສະຫະພັນແມ່ຍິງເມືອງ ພ້ອມຄະນະ, ມີຮອງເລຂາພັກເມືອງ, ມີປະທານຄະນະກຳມະການປົກຄອງເມືອງ, ມີບັນດາທ່ານໃນຄະນະປະຈຳພັກເມືອງ, ກຳມະການພັກເມືອງ, ມີຫົວໜ້າ, ຮອງຫົວໜ້າຫ້ອງການ, ມີປະທານຄະນະກຳມະການປົກຄອງຫ້າຕາແສງ, ມີອະດີດສະຫະພັນແມ່ຍິງເມືອງ, ມີຄະນະໜ່ວຍ, ພ້ອມດ້ວຍສະມາຊິກສະຫະພັນແມ່ຍິງອ້ອມຂ້າງເມືອງເຂົ້າຮ່ວມ. ກ່ອນຈະເຂົ້າສູ່ພິທີ, ບັນດາຜູ້ແທນກອງປະຊຸມກໍໄດ້ຮັບຊົມການສະແດງສິລະປະຈາກເອື້ອຍນ້ອງແມ່ຍິງໃນບົດຟ້ອນລຳວົງລາວ, ເຕັ້ນບັດສະຫຼົບ, ບົດຟ້ອນມູນເຊື້ອແມ່ຍິງລາວ ແລະ ຮ້ອງເພງແມ່ຍິງວັດທະນະທຳ ແລະ ທ່ອງທ່ຽວ. ຈາກນັ້ນ ທ່ານນາງ ລັດຕະນາ ດວງດາວ ກຳມະການພັກເມືອງ, ປະທານສະຫະພັນແມ່ຍິງເມືອງ ກໍໄດ້ເລົ່າຄືນມູນເຊື້ອ ແລະ ການເຕີບໃຫຍ່ຂະຫຍາຍຕົວຂອງອົງການຈັດຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີວ່າ ການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວຂອງອົງການຈັດຕັ້ງສະຫະພັນແມ່ຍິງລາວ ທີ່ພັກປະຊາຊົນລາວໄດ້ຮັບການສ້າງຕັ້ງໃນວັນທີ 22 ມີນາ ປີ 1955. ພັກໄດ້ເອົາໃຈໃສ່ຢ່າງຈົດຈ່ອໃນການປຸກລະດົມ, ຂົນຂວາຍ, ກໍ່ສ້າງແມ່ຍິງໃຫ້ມີຄວາມຕື່ນຕົວ, ປະກອບສ່ວນເຂົ້າໃນພາລະກິດປະຕິວັດ ແລະ ຖືແມ່ຍິງເປັນພາກສ່ວນໜຶ່ງໃນກຳລັງແຮງທີ່ສຳຄັນຂອງພັກ, ພາຍໃຕ້ຄັນທຸງຂອງແນວໂຮມປົດປ່ອຍຊາດ. ສູນກາງແນວລາວອິດສະຫຼະ ກໍຄືສູນກາງພັກປະຊາຊົນປະຕິວັດລາວ ໄດ້ປະກາດຈັດຕັ້ງໜ່ວຍຄົ້ນຄວ້າວຽກງານແມ່ຍິງຂັ້ນສູນກາງຢ່າງເປັນທາງການ ໃນວັນທີ 20 ກໍລະກົດ ປີ 1955 ຢູ່ທີ່ສຳນັກງານສູນກາງແນວລາວອິດສະຫຼະ, ເຊິ່ງໃນເວລານັ້ນຕັ້ງຢູ່ແຄມຫ້ວຍນ້ຳໂສຍ ເມືອງວຽງໄຊ ແຂວງຫົວພັນ ກໍຄືຕົ້ນກຳເນີດຂອງອົງການຈັດຕັ້ງສະຫະພັນແມ່ຍິງລາວໃນປັດຈຸບັນ. ມາຮອດປີ 1984 ຍ້ອນຂະບວນການເຕີບໃຫຍ່ຂະຫຍາຍຕົວຂອງອົງການຈັດຕັ້ງສະມາຄົມແມ່ຍິງ ແລະ ຂະບວນການເຄື່ອນໄຫວຂອງແມ່ຍິງລາວບັນດາເຜົ່າ ແລະ ເພື່ອຕອບສະໜອງຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງຂອງພັກ ກໍຄືຂອງປະເທດຊາດໃນໄລຍະໃໝ່. ສະນັ້ນ ກອງປະຊຸມໃຫຍ່ຄັ້ງປະຫວັດສາດຂອງຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 1 ໄດ້ໄຂຂຶ້ນໃນວັນທີ 21 ຫາ 24 ມີນາ ປີ 1984 ແລະ ໄດ້ຕົກລົງເປັນເອກະພາບ ປ່ຽນຊື່ຈາກສະມາຄົມແມ່ຍິງລາວຮັກຊາດ ມາເປັນສະຫະພັນແມ່ຍິງລາວ ຈົນເຖິງປັດຈຸບັນ. ເພື່ອສືບຕໍ່ປະຕິບັດພາລະກິດບົດບາດເປັນອົງການຕົວແທນໃນການພັດທະນາ, ການປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງສະມາຊິກສະຫະພັນແມ່ຍິງລາວ, ພ້ອມທັງສຶກສາອົບຮົມ, ເຕົ້າໂຮມຄວາມສາມັກຄີ, ເສີມຂະຫຍາຍສິດເປັນເຈົ້າຂອງແມ່ຍິງລາວ ແລະ ສົ່ງເສີມຄວາມກ້າວໜ້າ, ຄວາມສະເໝີພາບຍິງຊາຍ, ປຸກລະດົມຊຸກຍູ້ແມ່ຍິງລາວເຂົ້າຮ່ວມປະຕິບັດສອງໜ້າທີ່ຍຸດທະສາດ ກໍຄື ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ກໍຄືພາລະກິດປ່ຽນແປງໃໝ່, ເປັນເຈົ້າການປະຕິບັດແຜນພັດທະນາແມ່ຍິງລາວແຕ່ລະໄລຍະ. ພ້ອມນັ້ນ, ທ່ານປະລິນຍາເອກ ຄຳໄຕ ແກ້ວປະເສີດ ເລຂາພັກເມືອງ ກໍໄດ້ໃຫ້ກຽດມອບເງິນລາງວັນໃຫ້ແກ່ເອື້ອຍນ້ອງແມ່ຍິງອີກດ້ວຍ.